ດ່ວນຕອນນີ້ ນ້ອງຕ່າຍຕຸນຕ່າຍຈາກເມືອງລ່ອງແຈ້ງ ໄປຢູ່ກັບອາຈານຕິງລີຢູ່ທີ່ກາລະສິນ ຈຳເປັນຈະຕ້ອງໄດ້ກັບບ້ານດ່ວນ ພໍ່ເຈັບໜັກ ນ້ອງຕ່າຍກະປ່ວຍເປັນໄຂ້ ງານນີ້ໃຜຈະດູແລໃຜລະບາດນີ້? ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ ຈະພາທຸກຄົນໄປຕິດຕາມຊີວິດຂອງນ້ອງໆເນາະ ທີ່ເມືອງລ່ອງແຈ້ງ ແຂວງໄຊສົມບູນ ໄດ້ໄປສຶກສາຮ່ຳຮຽນເປັນກູ້ຊີບກູ້ໄພຢູ່ທີ່ທາງຝັ່ງໄທ ຄົນໜຶ່ງກໍຢູ່ທາງສາຍທານນະຄອນພະນົມ ກໍຊື່ວ່ານ້ອງເອ ອີກຄົນໜຶ່ງກໍຊື່ວ່ານ້ອງຕ່າຍ ຢູ່ກັບອາຈານຕິງລີກູ້ໄພເມດຕາທຳຂອງກາລະສິນ. ປາກົດວ່າຊ່ວງ 3-4 ມື້ນີ້ ເຫັນນ້ອງຕ່າຍຫາຍຈາກຈໍເຣດາຂອງອາຈານຕິງລີໄປ. ໂອ້ ລະແມ່ນເພິ່ນເປັນໄຂ້ໜັກ ເປັນໄຂ້ຫວັດໃຫຍ່ ຕ້ອງໄດ້ນອນລີ້ຢູ່ໃນອາສົມ ອອກມາເຈີຄົນອື່ນກໍຢ້ານຄົນອື່ນຊິຕິດຊິແປດ ແຕ່ຢ່າງໜ້ອຍກໍໂຊກດີ ທີ່ມີທີມງານກູ້ໄພນຳກັນທີ່ອາຈານຕິງລີຝາກຝັງເອົາໄວ້ ຄອຍໜຶ້ງເຂົ້າສົ່ງນ້ຳໃຫ້. ປັດຈຸບັນນີ້ອາການກໍຄ່ອນຂ້າງວ່າດີຂຶ້ນເນາະ ສຳລັບຕຸນຕ່າຍກຳລັງດີຂຶ້ນ ແຕ່ວ່າມີຂ່າວບໍ່ດີປານໃດ ຢູ່ທາງບ້ານທາງຊ່ອງ ຢູ່ຫ່າງອອກໄປຫຼາຍຮ້ອຍກິໂລ ຢູ່ທາງເມືອງລ່ອງແຈ້ງ ແຂວງໄຊສົມບູນ ພໍ່ແທ້ໆຂອງນ້ອງຕ່າຍປ່ວຍໜັກ ບໍ່ສະບາຍໜັກ ເນ່ຍ ຕ່າຍກໍຈຳເປັນຈະຕ້ອງໄດ້ກັບ ສປປ ລາວດ່ວນ ກັບ ສປປ ລາວດ່ວນເດ້ທຸກຄົນເອີຍ. ການທີ່ເຮົາຈະເປັນກູ້ຊີບກູ້ໄພ ການທີ່ເຮົາຈະຊ່ວຍເຫຼືອຄົນອື່ນນີ້ນະ ເຮົາຕ້ອງຊ່ວຍເຫຼືອຄອບຄົວຕົນເອງໃຫ້ມັນໄດ້ສາກ່ອນ. ຕອນນີ້ພໍ່ນະ ພໍ່ບັງເກີດເກົ້າ ບໍ່ສະບາຍໜັກ ເຈັບໜັກ ບໍ່ຮູ້ວ່າເຈັບອາການອີ່ຫຍັງດີ. ເພາະສະນັ້ນ ຕ່າຍຈຶ່ງຕະໜຶກໃນໃຈແລ້ວວ່າ ກ່ອນຈະຊ່ວຍເຫຼືອຜູ້ອື່ນ ຊ່ວຍເຫຼືອຄົນອ້ອມຂ້າງເຮົາກ່ອນ. ນຳເອົາວິຊາຄວາມຮູ້ທີ່ໄດ້ຈາກການມາຮຽນນຳກູ້ໄພອາຈານຕິງລີ ອາດຈະບໍ່ເກັ່ງກ້າສາມາດຂະໜາດນັ້ນດອກ ເປັນການມາປະເດີມປະລອງສະໜາມຈິງເນາະ. ເຄີຍດູແລຄົນອື່ນ ເຄີຍໄປສົ່ງຄົນອື່ນໄປໂຮງພະຍາບານ ໄປຫາໝອກຫາໝໍ ມາບັດນີ້ລອງເອົາພໍ່ຕົນເອງໄປໂຮງໝໍ ລອງພາພໍ່ຕົນເອງໄປໂຮງໝໍລອງເບິ່ງ ລອງດູແລພໍ່ຂອງຕົນເອງລອງເບິ່ງ ເພື່ອເປັນການຟື້ນຄວາມຈຳ ທິດສະດີທີ່ເຮົາໄປຮຽນມາຈາກອາຈານຕິງລີ ຈະໄດ້ຫຼາຍໜ້ອຍຂະໜາດໃດເນາະ. ຄາດການເດີນທາງນີ້ກໍໜ້າຈະ ຂະບວນມື້ນີ້ກໍໜ້າຈະເປັນມື້ອື່ນແຫຼະ ເພາະວ່າມື້ນີ້ນີ້ອາຈານຕິງລີໄດ້ເຮັດຄລິບສັ້ນໆ ແຈ້ງຂ່າວປ່າວປະກາດໃຫ້ FC ແຟນຄລັບທັງຝັ່ງລາວຝັ່ງໄທໄດ້ຮັບຮູ້ນຳກັນວ່າ ຕ່າຍເປັນໄຂ້ ຫາຍໄປ 2-3 ວັນນີ້ ເພາະວ່າຕ່າຍເປັນໄຂ້ ທ່ານຜູ້ຊົມ ແລ້ວຕ່າຍຈະຕ້ອງໄດ້ກັບບ້ານດ່ວນ. ອາຈານກໍເລີຍໄປເຮັດຄລິບສັ້ນໆ ຖາມຂ່າວໆເລື່ອງລາວຂອງນ້ອງຕ່າຍ ເລື່ອງອາການບາດຈອກບາດເຈັບ ຖາມຂ່າວໆເລື່ອງພໍ່ທີ່ຢູ່ທາງເມືອງລ່ອງແຈ້ງ. ຄັນເອົາໄປໂຮງໝໍນີ້ກໍໜ້າຈະມາໂຮງໝໍວຽງຈັນພີ້ແລ້ວ ຄັນໂຮງໝໍທາງລ່ອງແຈ້ງກໍ ຄັນເປັນໄຂ້ເຈັບປ່ວຍທຳມະດາກໍລ່ອງແຈ້ງກໍໄດ້ ໄປໂຮງໝໍອະນຸວົງເທດສະບານຂອງແຂວງໄຊສົມບູນກໍໄດ້. ແຕ່ວ່າຄັນຖ້າຢາກໃຫ້ດີທີ່ສຸດ ກໍຢາກໃຫ້ລົງມາວຽງຈັນພີ້ແຫຼະທ່ານຜູ້ຊົມ. ມາວຽງຈັນທີ່ມີໂຮງໝໍໃຫຍ່ໆລະດັບສາກົນ ກໍມີປະມານສາມໂຮງໝໍນີ້ແຫຼະທ່ານຜູ້ຊົມ. ໂອ້ຍ ປານໂຮງແຮມສີ່ດາວຫ້າດາວ ສູງ 10 ກວ່າຊັ້ນກໍມີເດ້ ໂຮງໝໍລາວນີ້ນະ. ມີສອງໂຮງໝໍນີ້ສູງ 10 ກວ່າຊັ້ນພຸ້ນເດ້ ແລ້ວກໍຍັງມີອີກສອງໂຮງໝໍ ກໍບໍ່ທຳມະດາເດ້ທຸກຄົນເອີຍ. ດຽວມາເບິ່ງເລື່ອງລາວເຫຼົ່ານີ້ສາກ່ອນເນາະ ຈາກຄລິບຂອງອາຈານຕິງລີ ຄລິບສັ້ນໆ. ເບິ່ງສີໜ້າຄ່າຕາ ເບິ່ງສຳນຽງສຽງປາກຂອງນ້ອງຕ່າຍກໍບໍ່ທຳມະດາ ຄົງຈະໄຂ້ຂຶ້ນສູງໃນຊ່ວງ 2-3 ວັນນີ້. ໄປຊົມເລີຍທຸກຄົນ. ພີ່ນ້ອງ ເຮົາບໍ່ພໍ້ນ້ອງຕ່າຍດົນແລ້ວ ງຽບຫາຍໄປຫຼາຍມື້ ຮູ້ວ່າເປັນຫຍັງ? ເປັນໄຂ້ ເປັນໄຂ້ໂຄວິດ ຫຼື ໄຂ້ຫວັດໃຫຍ່? ໜ້າຈະເປັນໄຂ້ຫວັດໃຫຍ່ ໄຂ້ຫວັດໃຫຍ່. ພໍ່ກໍບໍ່ສະບາຍອີກ ມື້ອື່ນອາດຊິໄດ້ເດີນທາງກັບດ່ວນ ໄປຢ້ຽມພໍ່ ພາພໍ່ໄປຫາໝໍ. ແຕ່ວ່າມື້ນີ້ເພິ່ນລຸກໄດ້ເດ້ ມາກິນເຂົ້ານະ ໄປ ທີມງານເຮັດກັບເຂົ້າສູ່ກິນ ກັບເສື້ອສ່ວນໜຶ່ງ ເມນູນ້ຳຕົກແດ່ ລາບແດ່ເນາະ ຕົ້ມແດ່. ອັນນີ້ທອດໄຂ່ ສັ່ງເຂົ້າມາເດ້. ແຕ່ວ່າເບິ່ງເພິ່ນນີ້ ເບິ່ງເພິ່ນນີ້ ຜູ້ທອດໄຂ່ ຜູ້ໃດທອດ? ລາວ. ເບິ່ງທອດໄຂ່ເພິ່ນ ເກືອເປັນຊັອກໂກແລັດ ຍັງງົງເລີຍວ່າ ມຶງທອດອີ່ຫຍັງວະ? ນ້ຳມັນເບິ່ງ ນ້ຳມັນຫຍາດຢ້ຽມເລີຍ. ຕາຍບໍ່ຢູ່ຫຼາຍມື້ເດີ ຄິດຮອດວະ. ໜູເຜີແລ້ວຄ່ະ. ຮະ? ໜູເຜີແລ້ວ. ເຜີຫຍັງ? ໜູຊິເອົາທຸງຊາດໄທລາວ ແລ້ວຫົວໃຈແຕກສະຫຼາຍລົງສະຕໍຣີ. ບໍ່ແມ່ນຜູ້ສາວຜູ້ບ່າວເດ້ ຢ່າເຂົ້າໃຈຜິດເດີ. ເອົາ ກິນເຂົ້າ. ເອົາ ພີ່ນ້ອງ ເຮົາບໍ່ພໍ ເຫັນບໍ່ FC ແຟນຄລັບ ເຫັນແລ້ວກໍໜ້າເປັນຫ່ວງເນາະ ທຸກຄົນວ່າບໍ່? ໜ້າເປັນຫ່ວງອີ່ຫຼີ ເປັນຕາສົງສານ. ລູກຊາຍກໍຫາກໍມາຝຶກຝົນຫຼໍ່ຫຼອມ ນີ້ຊິໄດ້ປະມານ 2 ເດືອນ 2 ເດືອນກວ່າ ມາຮຽນວິຊາຫາຄວາມຮູ້. ທັງພໍ່ຢູ່ພຸ້ນກະບໍ່ມີຜູ້ດູແລ ແຕ່ເຮົາກໍບໍ່ຮູ້ວ່າທັງຄອບຄົວຂອງຕຸນຕາຍນີ້ມີນຳກັນຈັກຄົນ, ແຕ່ວ່າຂ້ອຍເບິ່ງແລ້ວ ໜ້າຈະເປັນລູກກົກ ສຳລັບຕາຍນີ້ໜ້າຈະເປັນລູກກົກ. ຄົນອື່ນກໍຍັງໜ້າຈະອາຍຸນ້ອຍຢູ່. ຄອບຄົວກໍທັງຍາກທັງຈົນ ກໍລົ້ນ ຄົນຄັບແຄ້ນ ທີ່ວ່າຊາວບ້ານໝູ່ເພື່ອນຕົນເອງໄປຕິດຖ້ຳ ແລະວ່າບໍ່ມີຄົນມາຊ່ວຍເຫຼືອ ຈົນໄດ້ເພິ່ງໃບບຸນຂອງກູ້ໄພໄທ. ເພິ່ນກໍແໜ້ນອົກແໜ້ນໃຈ ຢ້ານບັນຫານີ້ເກີດຂຶ້ນໃນອະນາຄົດ, ມັນຕ້ອງເກີດຢູ່ແລ້ວອະນາຄົດນີ້ນະ. ກໍເລີຍຕັດສິນໃຈຢາກຈະມາຮຽນຄວາມຮູ້ ຄັນກໍລະນີວ່າຕົນເອງເກັ່ງກ້າສາມາດ, ຖ້າຫາກວ່າມີຄົນເກີດແບບຊີ້ຂຶ້ນຢູ່ທັງແຂວງທັງເມືອງຂອງຕົນເອງ ກໍຄົງຈະຊ່ວຍໄດ້ທັນແບບໄວວາ ບໍ່ໃຫ້ມັນເກີດຄວາມເສຍຫາຍແບບນີ້. ອັນນີ້ເນາະ ຖ້າຫາກວ່າຄົນເຮົາຈິດໃຈບໍ່ມັກແທ້ໆ ບໍ່ມີທາງຊິມາຢູ່ ຊິຂ້າມຂອງມາຮຽນຢູ່ທາງຝັ່ງໄທພີ້ໃດ ກໍຄົງຈະຕັດສິນໃຈຢູ່ທາງບ້ານທາງຊ່ອງພຸ້ນແຫຼະ ດູແລພໍ່ແມ່. ອັນນີ້ຄົນທີ່ຈະດູແລພໍ່ແມ່ກໍບໍ່ມີ ນ້ອງນຸ່ງກໍຍັງນ້ອຍ ແຕ່ກໍຍັງຕັດສິນໃຈມາເພື່ອຢາກຈະມາຮຽນເອົາຄວາມຮູ້ ເພາະວ່າຢູ່ທາງບ້ານເຮົານີ້ ມັນບໍ່ມີການສອນແບບຊີ້ເດ້ເນາະ. ມັນບໍ່ມີການສອນລັກສະນະເປັນລະບົບແບບນີ້ ແຕ່ມັນກໍມີປີໜຶ່ງຈະມີອົບຮົມເທື່ອໜຶ່ງເນາະ, ອົບຮົມ ໃຜຢາກເປັນອາສາສະໝັກກູ້ໄພແລ້ວໄປສະໝັກເດີ ກໍໄປລົງຊື່ສະໝັກ ແລ້ວເຂົາກໍເອີ້ນໄປນຳ ໄປເທື່ອທີໜຶ່ງ ໄປເທື່ອທີສອງ ກໍເບິ່ງຜູ້ເຮັດເປັນຫັ້ນເຮັດກ່ອນ ແລ້ວກໍເຮັດ ຮຽນເຮັດໄປມື້ລະໜ້ອຍກໍເປັນ. ແຕ່ອັນນີ້ມາຮຽນເປັນລະບົບ ແລະຮຽນຮອບດ້ານ ບໍ່ວ່າຈະກູ້ໄພທາງນ້ຳກໍຮຽນ ຈັບບັ້ງດັບ ນະ ກໍບັ້ງດຳນ້ຳ ຈັບຖັງອົກຊີເຈນ ຮຽນດຳນ້ຳ ຮຽນປະຖົມພະຍາບານເບື້ອງຕົ້ນ ຮຽນການຫ້ອຍໂຫນສະລິງ ປີນໄຕ່ປີນຜາ ຮຽນຄົບວົງຈອນແບບນີ້ ຢູ່ບ້ານເຮົາມັນບໍ່ມີຢູ່ແລ້ວ. ເພາະສະນັ້ນນະ ຊ່ວງນີ້ພໍ່ເຈັບປ່ວຍກໍໃຫ້ກັບໄປດູແລພໍ່ ກໍຫວັງວ່າພໍ່ຈະຫາຍດີໄວໆ ກໍໃຫ້ນ້ອງຕ່າຍຮີບກັບຄືນມາສານຕໍ່ເຈດຕະນາລົມຂອງຕົນເອງ ຢາກຮຽນເປັນກູ້ຊີບກູ້ໄພແບບເກັ່ງກ້າສາມາດ ແບບເປັນມືອາຊີບເນາະ ກໍຫວັງວ່າໃຫ້ດີໄວໆ. ຄັນພໍ່ບໍ່ດີນີ້ຕ່າຍກໍບໍ່ໄດ້ມາ, ຄັນບໍ່ໄດ້ມາໃນເສັ້ນທາງການຮຽນຮູ້ເປັນກູ້ໄພນີ້ກໍຊິຈົບລົງພຽງສ່ຳນີ້ນີ້ ຫ້ວຍ ກໍບໍ່ຢາກໃຫ້ມັນຈົບແລ້ວທຸກຄົນເອີຍເນາະ. ເອົ້າ ກໍຫວັງວ່າຄອບຄົວຂອງຕຸນຕ່າຍຈະດີຄືນດີວັນກໍແລ້ວກັນ. ສຸຂະພາບຂອງພໍ່ເພິ່ນກໍຂໍໃຫ້ນ້ອງຕ່າຍດີຄືນດີວັນ ເລື່ອງອາການໄຂ້ຫວັດໃຫຍ່ກໍໄດ້. ສຳລັບຄລິບນີ້ກໍຂໍຝາກເອົາໄວ້ສ່ຳນີ້ກໍແລ້ວກັນເດີທຸກຄົນ. ຂໍຄົນລະໜຶ່ງໄລ້ ໜຶ່ງແຊ ແຈ້ງຂ່າວປ່າວປະກາດໃຫ້ແຟນຄລັບທັງລາວ ແລະ ໄທໄດ້ຮັບໄດ້ຮູ້ນຳກັນ. ໃຫ້ທຸກຄົນ ຂໍຄົນລະໜຶ່ງໄລ້ ໜຶ່ງແຊ ເພື່ອເປັນກຳລັງແຮງໃຈໃຫ້ກັບນ້ອງຕ່າຍດ້ວຍນະທຸກຄົນເອີຍ. ທີ່ສຳຄັນຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ. ລາທ່ານຜູ້ຊົມໄປກ່ອນ. ສະບາຍດີ.